ບ່ອນຫວັງເລີຍ ເຄືອຂອງເຮົາກະຕາຍນະ ມັນຮົ່ວບ່ອນນີ້. ນີ້ວິທີຈັບປາ ເຫັນບໍ່? ນອນປ່າຮອບນີ້ມີຂອງຝາກ. ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະເຂົ້າມາຮັບຊົມນະ. ຫຼັງຈາກແບ່ງຊີ້ນຮຽບຮ້ອຍແລ້ວ ເຮົາກະຊິເດີນທາງ ຊິກັບບ້ານນະ. ມື້ນີ້ເຮົາກະຊິເຮັດກິນຢູ່ບ້ານອີກ. ຈັ່ງໃດມີແຕ່ຖ້າຕິດຕາມນຳກັນວ່າເຮົາເຮັດແນວໃດກິນນະ. ໄປ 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 ເມືອ ເມືອ. ຮະ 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 ນ້ອງໝາກໍຂຶ້ນເຮືອຍາກອີ່ຫຼີ. ຮະ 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 ເດີນມາຫຍັງເກາະ? ໄປ ໄປ ໄປ. ບາຍ ບາຍ ບາຍ. ເວົ້າແລ້ວກໍໄປ ຖ້າເຈົ້າບໍ່ໃຫ້ ຂ້ອຍກໍບໍ່ເອົາ. ເຄື່ອງກໍໜັກສ່ຳເກົ່າເນາະ ໄອ້ເຫຍ. ກວ່າເກົ່າ ກວ່າເກົ່າອີກ. ເຮົາໄປມື້ນັ້ນນະ ເຄື່ອງມັນໜັກຢູ່ຫົວເຮືອນີ້ ມັນໜັກປານນັ້ນນະ ຂັບກໍສະບາຍ. ເອີຍ ເມື່ອກີ້ ນີ້ເຮຍນີ້ໄວ້ ເມື່ອກີ້ເຮຍນີ້ໄວ້. ເອົາຫີນອອກກ່ອນ ປາສະກາງ ຕົວແລກຂອງມື້ເຊົ້າ ບໍ່ຄ່ອຍຖືກອີ່ຫຼີເນາະ. ມອງຫົກເສັ້ນ ໄດ້ແຕ່ປາຕົວດຽວນະ ປາສະກາງ. ສາເຫດປາບໍ່ຖືກມອງກໍເດືອນອອກ ເພາະວ່າເດືອນແຈ້ງ. ເຮົາກໍຊິຢາມມອງແປດເສັ້ນ ຍັງສອງດ່າງ ກໍຖ້າລຸ້ນນຳກັນອີກ. ທາງໜ້ານະ ຖືກໄໝ? ໂອ້ ບໍ່ແມ່ນ. ທີ່ເຮົາຢາກເຮັດນີ້ ບາດຄລິບເມື່ອກ່ອນຢູ່. ປູມອງເບິດຮຽບຮ້ອຍແລ້ວ ຕາມດ່າງນະ ແຕ່ກະໄດ້ປາສອງໂຕນະ. ບໍ່ໝານອີ່ຫຼີ ເຮົາຊິເດີນທາງເມືອບ້ານເລີຍ. ປ່ຽນໂຊເຟີເຮືອ ເອົານາຍພານອີກເປັນໂຊເຟີເຮືອນະ ພຸ້ນຂ້າງຫຼັງ. ເອົາລູກກະຕຸກນ້ຳ ກິນນ້ຳ ເອົາກິນນ້ຳ. ຢູ່ກາງເລີຍ ຢູ່ກາງເລີຍ ເຮືອຈັກຕາຍແລ້ວ. ໃຄແນ່ມື້ນີ້ລົມບໍ່ແຮງນະ ຖ້າວ່າລົມບໍ່ແຮງນີ້ ໂອ້ ບ່ອນວັງເລີຍ ເຮືອຂອງເຮົາກະຕາຍນະ ພຸ້ນນະ ຈັກສະຕາດບໍ່ຕິດແລ້ວນີ້. ພຸ້ນ ພຸ້ນເນາະ ດີແຕ່ລົມນະ ລົມບໍ່ແຮງ ຖ້າວ່າລົມແຮງແບບນີ້ອັນຕະລາຍ. ສະຕາດແບບນີ້ແຫຼະ. ໃສ່ດອງ ອ້າວ ໃສ່ເສື້ອແດງ. ລອງໂທເບິ່ງອ້າຍດອງນະ ພຸ້ນ ທີມງານເຂົາເຈົ້ານະ. ຮະ ຢູ່ໄຮ່ ຫຼືຢູ່ສວນດຽວນີ້? ຖ່າຍກັບພາຍແລ້ວນີ້ ບໍ່ມີເຮືອແລ້ວ. ພຸ້ນ ເຮືອນຊົນເຜົ່າບລູ ເພິ່ນອອກໄຮ່ແລ້ວ ໄຮ່ເພິ່ນຢູ່ເທິງນະ. ເຮັດແນວໃດບາດນີ້ ຍ່າງບໍ່? ຊີ້ນຂອງເຮົາຄືຊິເນົ່າແຫຼະ ຕາມເບິ່ງ ສ່ຳນີ້ຍັງບໍ່ຮອດເຮືອນເທື່ອ. ທໍ່ໃໝ່ຢູ່ໃນຫໍ ຫົກອັນ ທໍ່ໂຕທີ່ເພິ່ນເລັກໄປຊ່ວງ ໂຕປົມມັນເລີຍ ມັນທໍ່ ເປີດປົມຈັກເລີຍ ມັນຕໍ່ ຜູ້ນີ້ມັນກໍ ນ້ຳມັນຍັງ ບໍ່ມີ ມັນກໍລັກ ອັນນີ້ກໍໂຕແຕ່ປົມຈັກເລີຍ. ປົມມັນແຫຼະ ບ່ອນນີ້ນະ ຢ້ານມັນຮົ່ວບ່ອນນີ້ນະ ນີ້ ນີ້ ບ່ອນນີ້ແຫຼະ. ມັນເຄື່ອງ ພຸ້ນນະ ພຸ້ນ ນ້ຳມັນເຄື່ອງເທົ່ານີ້ນະ ເຕັມໝົດເລີຍ ພຸ້ນນະ. ເຮືອໃຜກໍບໍ່ເຫັນບັດນີ້ ຕາຍແລ້ວ. ໄມ້ພາຍກໍມາແຕ່ອັນດຽວນະ. ໂອ້ ເພື່ອຊິຮອດນະ ບ່ອນນັ້ນນະ ຄືບ້ານບ່າວພາງເລີຍ. ເຄື່ອງຂອງກະເພື່ອຊິຮອດບ້ານກຽງລິນກະໄກເຕີບອີກ. ເຮືອນ ເຮືອນໄດ້ບໍ່ຮັບ. ໂອ້ ອ້າຍຮຽງຍັງແຂງແຮງຢູ່. ຕິ ຕະຕິ ຂະໜາດລົງມາບໍ່ໄດ້ພາຍເຮືອກໍຍັງເມື່ອຍຢູ່. ທຳມາຕາກແດດກໍຍັງດຳ. ເຮັດ ເຮັດ ຊິປ່ຽນອ້າຍຮຽງກ່ອນ ເພິ່ນເມື່ອຍແລ້ວ. ໂອ້ ບໍ່ມີຮອດຄົນຊ້ຳ ໄປຢາມເບັດໄປຢາມມອງ. ເກມແລ້ວມື້ນີ້ນະ ມານແຕ່ເກມແລ້ວ. ພາງພາຍແຕ່ບ່ອນນັ້ນນະ ວິດໄມ້ໃຫຍ່ໆນັ້ນພຸ້ນນະ ຈົນຮອດພີ້ ໄກເຕີບອີ່ຫຼີ. ແບບນີ້ແຫຼະພໍ່ແມ່ພີ່ນ້ອງ ບໍ່ຄິດເລີຍວ່າຊິ ຄືຊິເປັນແບບນີ້ ເພາະວ່າປົກກະຕິມາພາງໄປກະບໍ່ເຄີຍເປັນ ຫາກະເປັນມື້ນີ້ ແຕ່ກະຍັງບຸນຢູ່ ລົມບໍ່ແຮງ. ຊີ້ນທີ່ເຮົາໄດ້ຢ້ານເນົ່າ ຢາກເຂົ້າໃນຕອນນີ້ນະ. ເຮົາກັບປະມານ 8 ໂມງນະ ຕອນນີ້ 2 ໂມງແລ້ວ. ໂອ້ ໄຄແນ່ແບບລົມພັດຂຶ້ນນະ ຖ້າວ່າລົມພັດລົງນີ້ ໂອ້ ຄືວ່າພາຍບໍ່ໄດ້ເລີຍ ເຄື່ອງຂອງກະໜັກ. ໃຫ້ນ້ອງມາລົງອາບນ້ຳກ່ອນບັດນີ້. ລອຍໄດ້ບໍ່? ບໍ່. ໂອ້ ໂດນແຫຼະ ເຫັນບໍ່? ເຫັນໄໝ? ເຫັນໄໝ? ໂອ້ ມານີ້ບໍ່ໄປ ເຫັນບໍ່? ໂອ້ ໄປພຸ້ນ ໄປຫາໝູ່ໄປ ພຸ້ນ ມາສອງໂຕ ເຫັນບໍ່? ໂອ້ ພຸ້ນນະ ລົງມາລຶ້ງແລ້ວ ລຶ້ງລອຍນ້ຳແລ້ວ. ພຸ້ນ ຮອດຝັ່ງຮຽບຮ້ອຍແລ້ວ. ພຸ້ນ ນີ້ ໃຫ້ມາອາບນ້ຳນະ. ຮ້ອນນະ ເຮົາພາຍແຕ່ພຸ້ນນະ ເພື່ອຮອດພີ້ລົງມາກະຮ້ອນອີ່ຫຼີ ຢາກໂດດນ້ຳ. ພຸ້ນ ເດືອນຈົນໄຫ້ແຫຼະ ຄິດຮອດເມຍ. ພຸ້ນ ຮອດຝັ່ງຮຽບຮ້ອຍແລ້ວ ນ້ອງມາ. ໃຫ້ນ້ອງມາອ້າຍເດືອນເມືອທາງນີ້ນະ ເພາະວ່ານີ້ ວິດພູນີ້ມັນຕິດບ້ານເລີຍນະ ວິດພູໂຕນີ້. ເຮົາກະຊິເອົານ້ຳມັນເຄື່ອງເຂົ້າກ່ອນ ແລ້ວກະຊິໄປຕາມນີ້ນະ ໄປຮອດແກ້ງລີນເລີຍ. ບໍ່ໃຫ້ນ້ອງມາຍ່າງແກ້ງລີນມັນໄກນະ ຍ່າງທາງນີ້ໄຄແນ່ນະ. ພຸ້ນ ໄປທາງນີ້ ມາຮອດຝັ່ງແລ້ວນີ້ ເຮືອນາຍພານທີ່ໄປຫາຮ່ອນຫາເຫັນນະ ນີ້ ເຮືອບໍ່ໄດ້ໃຫຍ່ປານໃດ ເພິ່ນຫາກະມາແຕ່ປ່າມື້ເຊົ້ານີ້ນະ. ມອງຂອງເພິ່ນນີ້ ເຫັນບໍ່? ດັກໂຕແມ່ນ ໂຕຮ່ອນ ເຫັນອົມນີ້ ພຸ້ນນະ ສັກແລ້ວກໍເຂົາຕາກໄວ້. ມອງອັນນີ້ຕາມໝໍພັງເບິ່ງ ເຂົາໃສ່ປາກໍຖືກໄດ໋ນີ້ ນີ້ ຫຼາຍດ່າງຢູ່ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າດ່າງ. ມັນມີມອງນ້ອຍມອງໃຫຍ່ນະນີ້. ພຸ້ນ ເສື້ອ ຊົງ ແລ້ວກະໝໍ້. ເອົານ້ຳມັນເຄື່ອງອີກ. ຍາກອີ່ຫຼີນ້ຳຍ່ຽວນີ້ ອາຊີວະ ພາສາອັງກິດເອີ້ນອາຊີວະ. ຈັກໂຕນີ້ນະມີບັນຫາແຫຼະ ເອົາຈັກນາຍພານມາໃສ່ນະ ພຸ້ນນະ. ໂອ້ ຈັກນີ້ບໍ່ໄດ້ແລ້ວ. ຈັບແມ່ເດືອນ. ມຶງບໍ່ເດີນທາງຂອງມຶງ. ຈັບໄດ້ບໍ່? ເອົາເລີຍພິມ ເຮັດ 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 ເຮັດ. ຈັບໄດ້ພິມ. ມັນຈັບບໍ່ເປັນ ມາ ຂ້ອຍຊິຈັບນີ້. ປະ ປະ ນີ້ ແບບນີ້ ວິທີຈັບປາ ເຫັນບໍ່? ນີ້ນະ ເອີຍ ອັດກະດ້າງ ນີ້ ເຫັນບໍ່? ເຫັນບໍ່? ນີ້ ເຫັນບໍ່? ໂອ້ ບັດໝານເນາະ. ບໍ່ເນົ່າໄດ໋ນີ້. ແນວໃດເຮືອນີ້? ໄດ້ບໍ່? ເດີນທາງເມືອບ້ານອີກບັດນີ້. ປາຂອງເຮົານີ້ ປາຫຍ້ານີ້. ຍັງໄດ້ບໍ່? ຫຼາບ. ໄດ້ ໄດ້ ນີ້ຍັງບໍ່ຕາຍເດ້ນີ້. ອັນນີ້ນະປາ ຄືນນີ້ນະ ບໍ່ຟັງໄປຢາມກັບອີ່ຮຽງນີ້ ປາມື້ເຊົ້ານີ້ສອງໂຕ. ອີ່ຮຽງເພິ່ນເມືອກ່ອນແຫຼະ ໄອ້ມອນເພິ່ນມາເອົານະ. ສ່ວນເຮົາສີ່ຄົນນີ້ກະຂີ່ລົດ ຂີ່ລົດແລ່ນ. ເບິ່ງເຂົາເຈົ້າຫາກິນນະ ໂຕນີ້ລົດເຂົາອັດໄວ້ນະ ແລ້ວເຂົາງົມໃສ່ໝໍ້ ຫວ່ານແຫ. Let's go! ມ່ວນຢູ່ບໍ່ພິມ? ມ່ວນບໍ່ນາຍພານ? ບໍ່ມ່ວນປານໃດ. ເຮັດ ເຮັດ. ກັບມາຮອດເຮືອນຮຽບຮ້ອຍແລ້ວ. ສາວຫຼັງນະເພິ່ນອອກໃຫ້ແລ້ວ ກັບເອື້ອຍນຳແມ່ນະ ເຫຼືອແຕ່ນ້ອງກັບອ້າຍ ຕີນມັນນະ ແບ່ງກັບນາຍພານ. ຊີ້ນກໍປະມານນີ້ແຫຼະ. ຮຽບຮ້ອຍແລ້ວນີ້ ເຕັມເລີຍນີ້ ພຸ້ນນະ ສຸກເບິດແລ້ວນີ້. ໃຫ້ອ້າຍເພິ່ນເຮັດ ຄືຊິແຍະ ເພິ່ນກໍເອົາບີປອມມາໃສ່. ສາວຫຼັງກໍມາແຕ່ໄຮ່ລະ ມາແຕ່ໄຮ່ບໍ່? ແມ່ນ. ອອກໄຮ່ຈັກຄົນມື້ນີ້? ສາມ ສາມຄົນ ພໍດີເນາະ ມາປຶບແລ້ວອາຫານແລ້ວເລີຍ. ມາ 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 ມາເດີ ມາກິນເຂົ້ານຳກັນ. ເອົາກັບແກມ ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ພໍ່ເພິ່ນເຮັດໄວ້ ເຮັດສົມໄວ້ ເພິ່ນກຳລັງເຮັດບ່ອນນັ້ນ. ບ່ອນນີ້ສີ່ ຫ້າແຫຼະ ຊີ້ນບໍ່ຫຼາຍນະ. ຊົນດຽວນີ້ເບິ່ງ ໂຕນີ້ໃຫຍ່ ອັນນີ້ເຮົາເຮັດໃຫຍ່ນະ. ຄັນສົມເຂົາຂາຍແຖວຮ້ານ ສ່ວນຫຼາຍແບບເຂົາໃສ່ໃບນີ້ ໃບອັນນີ້ຫຼາຍກວ່າ ສົມໜ້ອຍອີ່ຫຼີ. ແຕ່ເຮົາເຮັດກິນເອງນີ້ ເຮົາໃສ່ນີ້ ນີ້ ເຫັນບໍ່? ເຫັນຮອດໜັງ ໃສ່ໃບໝາກກ້ວຍບໍ່ຫຼາຍປານໃດ ປະມານ 3-4 ມື້ນີ້ກໍກິນໄດ້ແລ້ວ. ກະດູກຂອງເຮົາເຫຼືອແຕ່ກະດູກນີ້ ເຫຼືອແຕ່ສ່ຳນີ້ນະ ເພາະວ່າແບ່ງພີ່ນ້ອງແດ່ ນຳສາວຫຼັງ. ເຄີຍກິນບໍ່ສາວຫຼັງ? ເຄີຍກິນຢູ່. ເຄີຍກິນບໍ່? ຍົກເບິ່ງດູ. ໂຕໃດໜັກ? ໂຕນີ້ບໍ່? ໂຕນີ້ມັນນ້ອຍ ໆ. ໂຕນີ້ກິນເບິດບໍ່? ຈັກແຫຼະ. ເຄີຍກິນດິບຕິ? ເມື່ອຍບໍ່ເຮັດວຽກມື້ນີ້? ເມື່ອຍຢູ່. ພວກບໍ່ໄດ້ໄປນຳແບບນີ້ເນາະ ກໍຄ່ອຍເຮັດຄ່ອຍຫາ. ຄັນຂາຍນີ້ ອັນນີ້ບໍ່ຕ່ຳໄດ໋ນີ້ 50 ພັນ ເພາະວ່າເຕັມໝົດເລີຍຊີ້ນນະ. ແລ້ວພໍ່ເພິ່ນເຮັດແບບຄັກອີ່ຫຼີ. ເຮົາກໍຊິຍ່າງບ່ອນນີ້ນະ ຫ້ອຍໄວ້ບ່ອນນີ້ ໃຫ້ຖືກຄວັນໄຟນະ ໃຫ້ມັນສົມ. ບ່ອນນີ້ນະມີຜັກທຽມ ແລ້ວກະລູກດອດນຳ ເກືອ ແປ້ງນົວ ພໍ່ເພິ່ນເຮັດໄວ້ນະ. ນີ້ ໂອເຄຢູ່ສ່ຳນີ້ເນາະ. ແມ່ນ. ຝາກພໍ່ເຖົ້າບໍ່? ຄັນຫຼາຍຝາກຢູ່. ບໍ່ ນີ້ຝາກແຕ່ນີ້ກໍໄດ້. ຝາກອັນນີ້ແລ້ວກໍຫຼຸດຄ່າດອງພ້ອມນີ້. ຕິດໜີ້ 20 ລ້ານກໍຍັງເທົ່າໃດລະ? ຕິດໜີ້ຕອນນີ້ ປະມານ 22. 22 ບໍ່? ໃຫ້ນີ້ພໍດີ ອັນນີ້ 5 ລ້ານ ອັນນີ້ 5 ລ້ານ ຍັງ 12 ເນາະ. ນອນປ່າຮອບນີ້ມີຂອງຝາກພຸ້ນນະ. ວ່າຊິຝາກພໍ່ເຖົ້າ ແຕ່ມັນໄກເຕີບນະ ແລ້ວກໍບໍ່ມີເງິນຊິໄປຢາມນະ ເພາະວ່າງານດອງຍັງບໍ່ທັນແລ້ວນະ ໄປບໍ່ໄດ້ນະ. ຄັນໄປຕ້ອງຢູ່ເຮືອນເຂົາ ກໍເລີຍຝາກບໍ່ໄດ້ແຫຼະນີ້. ເອົາ ຈັບ ກະເຮັດໄວ້ຖ້າກິນຕອນເຮັດວຽກນະ ຫຼືວ່າອອກໄຮ່ອອກສວນ ບໍ່ມີອາຫານກະຊິກິນນີ້ແຫຼະ. ແລ້ວກະດູກກະເຫຼືອສ່ຳນີ້ແຫຼະ ແບ່ງໃຫ້ພີ່ນ້ອງແດ່ ຜູ້ລະເລັກຜູ້ລະນ້ອຍ. ເຮົາມາຫາກິນຮອບນີ້ກະຄືວ່າໝານແລ້ວພໍ່ແມ່ພີ່ນ້ອງ ໝານ ໄດ້ນຳທີມງານນີ້ແຫຼະ ນາຍພານເພິ່ນຈັດແຫຼະ. ໝູປ່ານີ້ກະບໍ່ໄດ້ໃຫຍ່ນະ ພໍດີກິນແຊບນະ. ແຕ່ກະຊີ້ນທີ່ບ່າວພາງເຮັດສົ້ມນີ້ ມັນບໍ່ຄັກປານໃດ ເພາະວ່າມັນຢາກເນົ່າແດ່ນະ. ເພາະວ່າເຮົາໄດ້ແຕ່ປະມານ 5 ໂມງນະ 5 ໂມງ ພໍດີອ້າຍເດືອນກະການຕໍ່ຈົນແຈ້ງ ແຈ້ງກະພໍດີຄົວແລ້ວ ແລ້ວກະເຮືອຈັກມີບັນຫາອີກ ບ່ອນກາງແມ່ນ້ຳເລີຍ ເຮືອຈັກແບບເຮົານ້ຳມັນເຄື່ອງເບິດນີ້ແຫຼະ ນ້ຳມັນເຄື່ອງເບິດ ເພາະວ່າເຮົາບໍ່ໄດ້ເຊັກນະ. ເຄີຍອອກປ່າແຕ່ລະເທື່ອບໍ່ເຄີຍເກີດ ແຕ່ກະດີທີ່ສຸດເດ້ ລົມບໍ່ແຮງ. ຖ້າວ່າລົມແຮງນີ້ ໂອ້ ທີມງານເຮົານະ ເປັນຕົ້ນບ່າວພິມນີ້ແຫຼະ ແລ້ວກະເຄື່ອງຂອງເຮົາແດ່ ແບບນີ້ແຫຼະ. ຖ້າເຮົາບໍ່ໄດ້ລະມັດລະວັງ ໂທຫາອ້າຍດອງ ເພິ່ນກະຂຶ້ນພູແລ້ວນະ ບໍ່ມີໃຜເລີຍ. ວ່າຊິເອີ້ນທີມງານຊົນເຜົ່າບລູ ແຕ່ເພິ່ນກະອອກໄປສັກໄຮ່ປູກເຂົ້ານະ. ສຸດທ້າຍກະພາຍເອົາ ພາຍອັນນີ້ຈົນເມື່ອຍເລີຍ ປວດແຂ້ງຂາລະ. ເອົ້າ ມື້ນີ້ກະຊິຂໍພັກຜ່ອນກ່ອນພໍ່ແມ່ພີ່ນ້ອງ. ຈັ່ງໃດກະມີແຕ່ຖ້າຕິດຕາມວິດີໂອໜ້າວ່າເຮົາຊິໄປທາງໃດນະ. ແຕ່ບ່າວພາງຢາກໄປຕອນນີ້ກໍຄືທີມງານບ້ານນານີ້ແຫຼະ ຢາກໄປລອງໄປລຸ້ນນຳກັນນະ. ເອົ້າ ສຳລັບ EP ນີ້ກະຊິຂໍຈົບເທົ່ານີ້ກ່ອນ. ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ຄລິບໜ້າພົບກັນໃໝ່. ບາຍບາຍ.